ແຂ່ງຂັນໃນການກອບແຫ່ງຊາດລາວ ທີ່ຮັບແຂກທີ່ເຂົ້າຮ່ວມງານແຂ່ງຂັນກິລາຄັ້ງນີ້ ພ້ອມດ້ວຍ 67 ລົບ 21 ດັ່ງທີ່ບັນທ່ານເຫັນ. ກໍດີໃຈຄັບທີ່ແຂ່ງຊະນະທີ່ນີ້ຄັບ ເພາະວ່າມັນເປັນການເປີດແມັດແລກຂອງທີ່ນີ້ ກໍທຳດີທີ່ສຸດຄັບ ແລະກໍດີໃຈດ້ວຍທີ່ໄດ້ແຊມຄັບ ຂອບຄຸນຄັບ. ແລະ ວົນສະປອດກຣຸບ ແລະກະບັນດາຜູ້ສະໜັບສະໜູນໃຫ້ທຶນຮອນເຂົ້າມາຈັດຄັ້ງນີ້ ເຮັດໃຫ້ບັນຍາກາດຢູ່ຫຼວງພະບາງເຮົາມີຄວາມຄຶກຄື້ນຂຶ້ນຫຼາຍ ໂດຍສະເພາະແມ່ນແຂກພາຍໃນຕ່າງປະເທດກໍເຂົ້າມາຫຼາຍ ເຮັດໃຫ້ບັນຍາກາດນັກທ່ອງທ່ຽວເຂົ້າມານັບມື້ນັບຫຼາຍຂຶ້ນ ໂດຍສະເພາະໃນຊ່ວງທີ່ວ່າຫຼັງຈາກບຸນປີໃໝ່ລາວ ຫຼື ກຸດສົງການຂອງລາວ ຫຼື ຂອງໄທ ຄືເໝືອນໆກັນເນາະ ຄືກັນ. ສະນັ້ນ ມີຄວາມໝາຍສຳລັບຫຼວງພະບາງເຮົາ ກໍເນື່ອງຈາກວ່າແມ່ນປີການທ່ອງທ່ຽວຂອງລາວ ປີ 2012 ສອງມາຫຼວງພະບາງກໍເປັນເມືອງມໍລະດົກໂລກ ເປັນເມືອງຫຼວງເກົ່າແກ່ ມີປະຫວັດສາດອັນເຫິງນານ ໂດຍສະເພາະຮັກສາໄດ້ຮີດຄອງປະເພນີ ແລະ ວັດທະນະທຳ ໂດຍສະເພາະທຳມະຊາດ. ສະນັ້ນ ນີ້ມີຄວາມໝາຍຄວາມສຳຄັນ ສະເພາະຄົນລາວເຮົາ ກໍຄືຄົນໃນປະເທດໃກ້ຄຽງ ໂດຍສະເພາະອາຊຽນ. ເຈົ້າ ອັນເຮົາເປີດໃຫ້ການທ່ອງທ່ຽວເຂົ້າມາຫຼວງພະບາງນັບມື້ນັບຫຼາຍຂຶ້ນ ກໍເປັນການດີ. ເຖິງວ່າຫຼວງພະບາງເຮົາຈະເປັນເມືອງມໍລະດົກໂລກ ຈະຮັກສາຮີດຄອງປະເພນີອັນເກົ່າແກ່ ແຕ່ວ່າເຮົາກໍຕ້ອງມີການພັດທະນາ ໂດຍສະເພາະແມ່ນກິລາກອບນີ້ກໍແມ່ນວົງການໜຶ່ງ ເພື່ອດຶງດູດໃຫ້ນັກທ່ອງທ່ຽວຢູ່ພາຍໃນຕ່າງປະເທດເຂົ້າມາຫຼວງພະບາງຫຼາຍຂຶ້ນ. ກອບຢູ່ລາວເຮົາ ຫຼືວ່າຢູ່ຫຼວງພະບາງນີ້ ຖ້າທຽບໃສ່ບັນດາປະເທດໃກ້ຄຽງ ໂດຍສະເພາະໄທເນາະ ມາເລ ອິນໂດ ຫຼືວ່າປະເທດອາຊຽນເກົ່າ ຖືວ່າກອບຢູ່ລາວເຮົາຍັງຊ້າຢູ່. ແຕ່ວ່າໃນ 4-5 ປີມານີ້ ໂດຍສະເພາະ 2-3 ປີນີ້ ກອບຢູ່ລາວ ເວົ້າລວມ ບໍ່ສະເພາະຢູ່ຫຼວງພະບາງ ແມ່ນຟົດຟື້ນຫຼາຍ. ທຸກຄົນຜູ້ໃດກໍຢາກຫຼິ້ນກອບດຽວນີ້ ເພາະວ່າແຕ່ກ່ອນບໍ່ຮູ້ກອບ ຢູ່ຫຼວງພະບາງເຮົາຫາກໍຮູ້ກອບມາໄດ້ 2-3 ປີນີ້. ສະນັ້ນ ດຽວນີ້ກໍມີຄົນລາວກໍກຽມຈະສ້າງອີກສະໜາມໜຶ່ງ ກໍ 18 ຫຼຸມ ແລ້ວກໍມີຄົນລາວເຮົາສ້າງບ່ອນໄດສອງແຫ່ງ ແຕ່ວ່າຍັງເປັນປະຖົມປະຖານ ແຕ່ວ່າສະຖານທີ່ນີ້ງາມ ສູງກວ່າຫຼວງພະບາງນີ້ປະມານ 100 ແມັດຂຶ້ນເທິງພູເຂົາ. ອັນນີ້ກໍເປັນບ່ອນທີ່ວ່າເຢັນດີ ເຈົ້າ. ແລ້ວກໍໃນໂອກາດທີ່ທາງ SMM TV ຫຼືວ່າທາງຊ່ອງ 3 ກໍຫຼືວ່າບັນດາຊ່ອງຕ່າງໆ ລວມທັງຊ່ອງໂທລະພາບແຫ່ງຊາດລາວ ລາວສະຕາ ທີ່ວ່າມາໃຫ້ການສະໜັບສະໜູນອອກຂ່າວຄັ້ງນີ້. ສະນັ້ນ ຂ້າພະເຈົ້າຕາງໜ້າໃຫ້ການນຳຂອງແຂວງ ກໍຄືປະຊາຊົນຊາວຫຼວງພະບາງ ກໍຂໍຮຽນເຊີນນັກທ່ອງທ່ຽວ ກໍຄືປະຊາຊົນຊາວລາວ ຊາວໄທ ແລະ ປະເທດອາຊຽນ ໂດຍສະເພາະຫວຽດນາມເນາະ ມາເລ ອິນໂດເນເຊຍຕ່າງໆ ເຂົ້າມາຢ້ຽມຢາມຫຼວງພະບາງ ແລ້ວກໍມາວັດສອບສີມືດ້ານກອບຢູ່ຫຼວງພະບາງເຮົາ ເພາະວ່າຫຼວງພະບາງນີ້ເປັນສະໜາມກອບທີ່ທຸກຄົນກໍຍ້ອງວ່າທັງໃຫຍ່ທັງຍາວ ທັງງາມ ແລ້ວກໍທ້າທາຍ. ສະນັ້ນຢາກໃຫ້ທຸກໆທ່ານ ທຸກໆຄົນ ເພາະວ່າຜູ້ໜຸ່ມຜູ້ນ້ອຍ ຜູ້ເຖົ້າຜູ້ແກ່ ແມ່ຍ່າແມ່ຍິງ ກໍມາແຂ່ງຂັນໄດ້ ເຈົ້າ. ແລະ ທາງແຂວງຫຼວງພະບາງຍິນດີຕ້ອນຮັບ ເຈົ້າ. ມາຫຼວງພະບາງກໍກິນເອາະລາມ ແຈ່ວບອງ ໄຂ່ແຜ່ນ ຫຼາກຫຼາຍເນາະ ເຈົ້າ. ຂອບຄຸນຄັບ.